ໂອ້ ໂທລະສັບເກົ່າ. ເຮັດຍາກເນາະ. ຍາກບໍ່? ເຮັດຍາກ. ໂອ້ ເກົາຫົວເລີຍບາດນີ້ເນາະ. ຢ້ານບໍ່ຖືກລາຄາກັນຢູ່. ເວົ້າມາເບິ່ງລາຄາເທົ່າໃດ? ເອົາ 3 ລ້ານ. ຮະ? 3 ລ້ານເດ້ ເຫັນບໍ່? ຂ້ອຍວ່າແລ້ວ ກວ່າອີກ ຂ້ອຍວ່າ. ຂ້ອຍວ່າແລ້ວລະດັບລ້ານນະບໍ່ຢູ່ ວ່າຢູ່ ພີ່ນ້ອງເອີຍ. ເພາະວ່າເຮົາຕັດແຕ່ດິນເລິກເຕີບ ຈົນໄດ້ຮຽງນີ້. ເອົາ ຕໍ່ເນາະພີ່ນ້ອງ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ. ໂອ້ ແລ້ວແລ້ວບາດນີ້ ສະບາຍດີອ້າຍ. ແລ້ວແລ້ວບໍ່? ໄຖຢູ່ຫັ້ນແລ້ວແຫຼະ. ສະບາຍດີລະ. ສະບາຍດີ. ໂອ້ ສະບາຍດີນ້ອງງົວ. ໂອ້ ກຳລັງຊິອອກໄປເນາະ. ໂດຍ ແມ່ນແລ້ວ. ໃສ່ຫົວເຈົ້າຈະເຮັດແບບໃດນະ? ອັນນັ້ນອ້າຍຊ່ອຍແດ່ ລົງມາເບິ່ງກ່ອນ. ມາ ລົງມາເບິ່ງກ່ອນເນາະ ມາເວົ້າລາຄົງລາຄາດູ. ເຈົ້າຂອງສວນເຂົາຈະມາຍັດເວລາໄປພຸ້ນມັນຕາຍ. ໂອ້ ເອົາ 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 ໄປ ມາ ພີ່ນ້ອງເອີຍເນາະ. ໃຫ້ຈັກລ້ານ ໃຫ້ 10 ລ້ານບໍ່? ເຮີ ໂອ້ໂຫ ຕາຍແລ້ວງົວ ໄຫວຢູ່ບໍ່ເຈົ້າ? ມີເງິນບໍ່ເຈົ້າ? ໄປບ່ອນໃດ? ໄປນີ້. ເອົາຖ່າຍຈາກນີ້ໄປຮອດພີ້ບໍ່? ໂອ້ ໂນນພີ້ ໂອ້ ພີ້ ລົດລາວຊິໄຫວຢູ່ບໍ່ເດ້? ແທັກເຕີລາວນີ້ ມັນຈະບໍ່ແຂງບໍ່ວ່າບຸນ? ຮອດຫັ້ນເນາະ. ມາ ມາເວົ້າມາລົມກັບເພິ່ນກ່ອນຊະ. ຜູ້ໃດ? ເອົ້າ ພີ່ນ້ອງເອີຍເນາະ ຜູ້ຂຶ້ນໄປເທິງພຸ້ນ. ຈາກບ່ອນເຮົາຢືນນີ້ແຫຼະ ໄປຮອດພຸ້ນ ບ່ອນບ່າວບຸນພຸ້ນ. ປະມານແມັດ 50 2 ແມັດນັ້ນແຫຼະ ປະມານນັ້ນແຫຼະ. ເຮັດຈັ່ງໃດໃຫ້ເອົາດິນອອກມາໄດ້ ຫ້ອຍລົດເຮົາໄປຕຳຫັ້ນນະ. ຮະ? ດັບໄດ້ບໍ່ຢຽບ ມັງຮອດອັນນີ້ມັນອອກມາບໍ່ໄດ້ຕິ ດິນເຮົານະ. ໃຊ່ ເຈາະມັນຫອມ ຄ່ອຍໄປພຸ້ນຈະມາຫ້າງລົດອີກ ໄປແບກອັນບ່ອນນ້ຳບາດານເຮົານີ້. ກໍຄືມັນຫອມໂພດບໍ່? ມັນຫອມໂພດ. ມັນຕ້ອງໄດ້ຮື້ໂຕນີ້ອອກໄປແລ້ວ ເຂົາວ່າ. ແມ່ນ ສະຫຼະຢຽບສ່ວນນີ້ ສະຫຼະເລີຍນີ້ ຫົວນີ້ ໝາກພິກນີ້. ຢຽບເບິດນີ້ ສະມານ້ຳສະມາມີຕໍຢູ່ຫັ້ນອີກເດ້. ຢຽບໝົດຊົນ ມີແລະຕໍຢູ່ນີ້ ຕໍອັນຕົ້ນຂີ້ເຫຼັກ. ຖ້າບໍ່ຢຽບ ຖ້າບໍ່ຢຽບສວນນີ້ມັນກວດບໍ່ໄດ້ພື້ນທີ່. ໂລ ພື້ນທີ່ມັນ ມາແຕ່ພີ້ ຮະ ຄືເກົ່າ ມັນຕ້ອງໄຖກ່ອນ. ແມ່ນ ເຂົາຢູ່ບ້ານອັນນີ້ນະ ບ້ານຫຍັງບໍ່ຮູ້ຊື່ ບ້ານແກ້ງທອງ ບ້ານເຮີ້ຍ ແກ້ງທອງເດ້ ເປັນແກ້ງທອງ. ແມ່ນ ຟັງສຽງແລ້ວຈັກຄົນທາງໃດເນາະພໍ່ໃຫຍ່ ສວນຊຳເໜືອບໍ່? ເສຍດາຍ ເສຍດາຍແລ້ວ ພິກອັນກຳລັງງາມຊ້ຳ. ເຮັດແນວໃດ? ສົງໄສຢ້ານບໍ່ໄດ້ເຮັດດອກ ເຂົາບອກນຳມັນ ຢ້ານລະຕິດອັນນັ້ນ. ໂອ້ ມາແຕ່ໃສ? ປາດໂທ້ ຄົນ ໂອ້ ໂທລະສັບເກົ່າ. ເຮັດຍາກເນາະ. ຍາກບໍ່? ເຮັດຍາກ. ໂອ້ ເກົາຫົວເລີຍບາດນີ້ເນາະ. ຢ້ານບໍ່ຖືກລາຄາກັນຢູ່. ເວົ້າມາເບິ່ງລາຄາເທົ່າໃດ? ເອົາ 3 ລ້ານ. ຮະ? 3 ລ້ານໄດ໋ ເຫັນບໍ່? ຂ້ອຍວ່າແລ້ວ ກວ່າອີກ ຂ້ອຍວ່າ ຂ້ອຍວ່າແລ້ວ ລະດັບລ້ານນະບໍ່ຢູ່ ວ່າຢູ່ ພີ່ນ້ອງເອີຍ. ເພາະວ່າເຮົາຕັດແຕ່ດິນເລິກເຕີບ ຈົນໄດ້ຮຽງນີ້. ໄດ້ຫ້ອຍຫາງລົດເຮົາ 5,000 ປາດ ປາດໄປແລ້ວສາມາດໄດ້ດັນລົງມາ ດັນລົງມາໄດ້ຫ້ອຍລົດເຮົາມາ ທີ່ສົ່ງໄປພຸ້ນເລີຍ ສົ່ງໄປກອງໄວ້. ເພາະວ່າ ເດ້ ລາວວ່າລາວຊິເອົາໄວ້ມຸມນັ້ນ ລາວວ່າ. ແມ່ນ. ລາວຊິເອົາອັນດັນໄວ້ມຸມນັ້ນ. ເອົາລ້ຽວໄປທີ່ນີ້ພ້ອມແລ້ວມັນບໍ່ໄດ້. ມັນຈຳເປັນໄດ້ເອົາລົດຂຶ້ນຮຸນແດກໜຶ່ງມາກອງນີ້ກ່ອນ ແລ້ວຫ້ອຍລົດເຮົາມາທີ່ ສົ່ງໄປໄວ້ພຸ້ນກ່ອນ. ສົ່ງໄປພຸ້ນ ແລ້ວຫ້ອຍລົດເຮົາພຸ້ນ ສົ່ງໄປພຸ້ນ. ອໍ ໂອ້ ມັນມີຫຼາຍຕໍ່. ແມ່ນ. ຫຼາຍຕໍ່ ຫຼາຍຂັ້ນຕອນ. ແມ່ນ. ເພາະວ່າດິນໝ່ອງນີ້ນະ ເພາະວ່າມັນສູງຈົນພຽງແອວນະ. ໂອ້ ມັນໄກແອວ. ແບບກວ່າແອວອີກ ພຽງໜ້າເອິກພຸ້ນ. ມັນສະມາອີກບໍ່ໄດ້ ບັດໃດບັດນັ້ນມັນນະ. ມັນບໍ່ຄືພອດສວນ ບໍ່ຄືໄຮ່ສວນ. ໄຖສວນແລ້ວມັນຊິງ່າຍຕິ. ແມ່ນ. ດິນບ້ານເປັນແນວນີ້ເດ້ພີ່ນ້ອງເອີຍ. ວ່າເຮົາປັບລົງພື້ນນາງ. ປັບ ເປັນລູກໃພ້ລົງເພິ່ນ ລົງຈຶ່ງເຮັດໃຫ້ໄດ້. ລາວເປັນລູກໃພ້ລາວກ່ອນ ລາວວ່າຈະເຮັດໄດ້ ລາວວ່າ. ເອົາເມືອກັນເດີ ຊິມາເບິ່ງຄືນໃຫ້ໄດ້. ໂດຍ ຂອບໃຈຫຼາຍໆ. ໂດຍ ພີ່ນ້ອງເອີຍເນາະ ເປັນລູກໃພ້ ເຈົ້າຫາ ຈັງຫວະ ຈັງຫວະໜຶ່ງນີ້ຄື ດັນມາເທິງແດດລົງໄປວັນນີ້. ແດດໄປວັນນີ້ລະດັນໄປພຸ້ນ. ດັນໄປພຸ້ນລະຈະກວດພຸ້ນ. ມີຫຼາຍຈັງຫວະ. ສາມຈັງຫວະ. ສາມຈັງຫວະ ແຕ່ຮາກອັນນີ້ກໍພໍແຮງແລ້ວນະນີ້. ມື້ນັ້ນແຂ້ວໝາກລົດຈົກເຂີ່ຍບໍ່? ມັນຕຳຕົວນີ້ຕິ? ແຂ້ວໝາກຈົກຫຼົ່ນອອກເລີຍເດ້ພີ່ນ້ອງ ມັນແກ່ນເດ້ ມັນແກ່ນແຮງເດ້ນີ້ນະ. ດຽວຟັງລາຄາແລ້ວພີ່ນ້ອງ 5,000 ບາດເລີຍເນາະ ນ້ອງຫົວເກົາຫົວເລີຍບາດເນາະ. ເງິນທີ່ວ່າຂ້ອຍມາມອບໃຫ້ 5 ລ້ານນະ ໄດ້ແຕ່ຄ່າດິນປັບນີ້ແຫຼະ. ເສົາອະໄດ້ຢູ່ເສົານະ ແຕ່ພວກຊາຍພວກຫຍັງຊິບໍ່ໄດ້. ວ່າແນວໃດ? ປັບບໍ່ໄດ້. ຮະ? ປັບບໍ່ໄດ້ ໄດ້ຈັ່ງໃດກໍ ເພາະລາວອາດຊິຫຼຸດ ລາວຫຼຸດຢູ່ ຖາມເບິ່ງ ຟັງເບິ່ງ ອາດຊິຫຼຸດໄດ້ຢູ່ ຕາມເບິ່ງ. ໄດ້ຢູ່ ແຕ່ວ່າລາວ ມື້ນີ້ລາວຕິດວຽກນະ. ແມ່ນ. ລາວໄປແຫຼະ ຕິດວຽກ ຕິດອັນພາລະກິດໝ່ອງທາງອື່ນພຸ້ນ ຜູ້ໄປແຫຼະ. ລາວເວົ້າຫຍອກຢູ່ເດ້ກີ້ນີ້ ລາວເປັນລູກໃພ້ຂ້ອຍກ່ອນ ລາວວ່າ ລາວຊິຫຼຸດໃຫ້ໄດ້ ລາວວ່າ. ໂອ້ ຄັກເດ້ພໍ່ໃຫຍ່ເນາະ. ມີແຕ່ວ່າຂ້ອຍເປັນລູກໃພ້. ເຈົ້າມີ ລູກໃພ້ ມັນກໍເຮັດໃຫ້ຟຣີແລ້ວເນາະ. ຊິຫຼຸດໃຫ້ຫຍັງ? ຊິຫຼຸດໃຫ້ຫຍັງ ເຮັດໃຫ້ຟຣີ. ເຈົ້າກໍວ່າ ຂ້ອຍເຫັນໜ້າລູກຊາຍເຈົ້າກ່ອນຊິ. ເຈົ້າວ່າລູກຊາຍລາວມານຳບໍ່ຈັກເນາະ. ເອົ້າ ຄົນແຖວເໜືອແຖວຫຍັງພຸ້ນເດ້ພີ່ນ້ອງ. ອັນນ່າ ເວົ້າສ່ຳໃດສ່ຳໜຶ່ງ ບໍ່ໄດ້ຮູ້ຄວາມ ບໍ່ໄດ້ຮູ້ຈັກກັນໃດ. ເວລາເພິ່ນເວົ້າມາແບບນີ້ນະ. ມີເຈົ້າດຽວນີ້ບໍ່? ອໍ ບໍ່ ຄະແນນມີລົດອັນ ອີ່ຫຍັງວະ ລົດແມັກໂຄເນາະ. ເພິ່ນມາຈົກຢູ່ແຖວນີ້ນະ ມັນຊິງ່າຍຢູ່ ໃຫ້ເພິ່ນເອົາອັນມືຈົກກວດ ກວດ ກວດ ກວດລົງແຖວນີ້ໄດ້ພີ່ນ້ອງເອີຍເນາະ ກໍຊິງ່າຍຢູ່. ອັນນີ້ລົດແທັກເຕີ ມັນມີຫຼາຍຂັ້ນຕອນ ຄືລາວຮູ້ແລ້ວ. ດຽວເນາະ ໝາກຈົກ ໝາກເສຍກ່ອນບໍ່? ມັນ ແຂ້ວມັນຫັກ ແຂ້ວມັນຫັກກ່ອນຕິ. ແມ່ນ. ໂອ້ ເນາະ ແກ່ຕົວດຽວກໍເນາະ ເກືອບໄດ້ເບິດເນາະ. ໂອ້ ຄັກຢູ່ເດ້ເນາະ. ຖ້າແຂ້ວບໍ່ໄດ້ຫັກໝົດເລີຍ ລາວເຮັດແຖວນີ້. ແຕ່ວ່າອັນນັ້ນແຂ້ວ ມັນງ່າຍ ເຂົາວ່າລົດອັນ ລົດອັນນ່າ ລົດຈົກຫັ້ນເນາະ. ມັນຕັກຢູ່ປະມານຈັກເທື່ອນີ້? ສອງເທື່ອ ສອງສາມເທື່ອກໍເບິດແລ້ວ ດິນຕົວນີ້ນະ ກໍໂລ່ງເບິດແລ້ວແຫຼະ ບໍ່ໄດ້ຍາກດອກນີ້ນະ. 3 ລ້ານຕິ. ມີແຕ່ຫາຈົກມາ ຂຸດເອົາ ຂຸດ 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 ດິນຕົວນີ້ມັນແຂງພຸ້ນ. ມັນຍາມຝົນພຸ້ນແຫຼະເຮີ້ຍ ກະແນມວ່າຍັງບໍ່ໄດ້ຕັ້ງເສົາ ຍາມຝົນຂຸດເອົາ. ໂອ້ ບໍ່ໄຫວດອກເນາະ ເພື່ອຊິໄດ້ ພີ່ນ້ອງເອີຍ. ຊິເຮັດຢູ່ທາງຫັ້ນ ມັນກໍຕິດທາງໂພດຂອງເສົາເນາະ. ຕິດໂພດບໍ່ ບ່ອນນີ້ມັນ. ຄວາມຄິດຂ້ອຍນະ ຂ້ອຍໃຫ້ຖົມຫັ້ນກ່ອນ ຂ້ອຍວ່າ ນີ້ຖົມໝ່ອງອັນນີ້ເຈົ້ານະ. ບໍ່ ມັນຕິດທາງໂພດ ບໍ່ໄດ້. ບໍ່ໄດ້ດອກ ບໍ່ໄດ້ ມັນໄກໂພດ ມັນຕິດທາງພຸ້ນ ຄວັນກຸ້ມ. ນີ້ໝໍ້ຫ້ອງນ້ຳນີ້ອ້າຍວ່າ ນີ້ ນີ້ ຄະແນນຊິເຮັດນະ ສັ່ງດິນມາຖົມໃຫ້ມັນພຽງຢູ່ນີ້ນະ ໄປຫັ້ນຕັ້ງນະ ໂລລະ 500,000. ຂ້ອຍວ່າດີກວ່າໄປຈົກຕົວນັ້ນເນາະ ຖົມຢູ່ນີ້ດີ ຂ້ອຍວ່າ. ຖົມຕົວນີ້ພໍ ບໍ່ ວ່າສະແດງວ່າໜ້າຊັກຕົວນີ້ດິນ. ນີ້ຖົມຢູ່ນີ້ ບໍ່ເກີນສາມລົດໄປ ພໍດີເລີຍ. ໄລ່ລົດລະ 500,000 ເນາະ ເຂົາຈະໄດ້. ຕີໃສ່ 500,000 ກ່ອນກໍໄດ້ເນາະ ຢ້ານວ່າ ຢ້ານເຂົາແກ່ມາໄກເດ້. ຕໍ່ອອກຢູ່ແລ້ວ ຕໍ່ກໍຕ້ອງເອົາອອກຢູ່ແລ້ວ ເຈົ້າຈູດຖິ້ມໂລດແຫຼະ. ແຕ່ປຸກຢູ່ນີ້ກໍໂອເຄເດ້. ນີ້ເຮົາຊິເຮັດແນວໃດ? ໂອ້ ສ່ວນອອກແລ້ວເນາະ ສ່ວນເອົາໄວ້ເທພື້ນເດ້. ນີ້ຕັ້ງໃຫ້ອອກມາຮອດນີ້ນີ້ເນາະ ບ່າວບຸນເນາະ ນີ້ເນາະ. ໂອ້ຍ ໂຫ ກວ້າງບໍ່ກວ້າງ ກວ້າງບັກແຮງ ກວ້າງກວ່າຮອດຢູ່ໝ່ອງຫັ້ນອີກ. ໂອ້ຍ ບໍ່ຍາກ ຕົ້ນໄມ້ນີ້ບັກຖິ້ມໂລດແຫຼະ. ນີ້ຈາກນີ້ໄປ ເອົາ ສົມມຸດວ່າເສົາໜຶ່ງ ນີ້ ເອົາ ຫຼືວ່າຢູ່ນີ້ບໍ່? ມັນຖືກ ມັນຕົງໃສ່ຄາເລີຍນະ ຖືກຫຼັງຄາເລີຍ ມັນຕົງໃສ່ຄາຕົວນີ້. ໃສ່ຄາຕົວນີ້ຕົກໃສ່ໄວ້ພຸ້ນ ເວລານ້ຳໄຫຼລົງໄປພຸ້ນເນາະ ໃຫ້ມັນໄຫຼລົງໄປພຸ້ນເລີຍນ້ຳເນາະ. ແມ່ນ ໝ່ອງນີ້ແຫຼະເໝາະທີ່ສຸດແລ້ວ ເຂົາວ່າ ຄັນແມ່ນເຂົ້າໄປຫັ້ນ ຈະເອົາໝ່ອງນີ້ອີກ ສັ່ງດິນມາຖົມ ຕັດສິນໃຈເອົາ ໝ່ອງນີ້ແຫຼະ ຫຼາຍເທື່ອແຫຼະ ໂດຍ ໝ່ອງນີ້ແຫຼະ ຫຼາຍເທື່ອແລ້ວໄດ້ຖາມ FC ນະ. ໝ່ອງນັ້ນ ກຳລັງເລື່ອງປ້າຍເປັນນ້ອງຍາມັນອອກ ຄຸນມັນໄລ່ມັນພຸ້ນ. ໝ່ອງນີ້ແຫຼະ ໂທໝ່ອງຫັ້ນຂຶ້ນມາ. ໂອ້ ກໍ່ຂຶ້ນນີ້ມັນກໍພໍແຮງແລ້ວນະ ນີ້ນະ ກໍ່ເອວຂຶ້ນກໍໄດ້ແລ້ວເນາະ. ຖົມໃຫ້ມັນ ຕ້ອງຮື້ຜັກອອກໝົດແລ້ວ ຮື້ອອກແລ້ວຜັກ. ຕອນນັ້ນເຈົ້າບໍ່ຖົມມັນເນາະ ຕອນນະ ຖົມມັນ ມັນກໍແຂງແຕ່ເຫິງແລ້ວບາດນີ້ ເຂົາວ່າ. ມັນກະ ຄົນດິນບລັອກຕິ ແມ່ນ ໄດ້ເຄິ່ງໜຶ່ງແລ້ວເນາະ. ແມ່ນ ໄດ້ເຄິ່ງໜຶ່ງແລ້ວ ພີ່ນ້ອງເອີຍ ຄົນດິນບລັອກ ຊາວຄູເຮົາກະ ມາ ກຳລັງຊິມາຊ່ອຍນ້ອງຫົວຈັກອັນນີ້ເນາະ ນ້ອງມະນີວົງ. ສະບາຍດີເຈົ້າ ສະບາຍດີ ນ້ອງບຸດສະບາລອບສອງ ບຸດສະບາກໍມາຊ່ອຍ. ແມ່ນໆໆ ເອີຍ ພີ່ນ້ອງເອີຍເນາະ ເປັນໃດມື້ນີ້? ລົດຖອກດິນມີບໍ່? ໜ້າຈະມີແຫຼະ ດາວເຮົາຮູ້ຢູ່. ຫາໃໝ່ຫົວມັນນີ້ເດີ. ໂດຍ ຫາໃໝ່ເຈຫົວມັນນີ້ ເຈຫົວເຈ ເຈ ເຈກັນ ເຈຂາດເງິນ ເຈກະເປົາແບນຕິ. ໂອ້ ເຂົ້າຫ້ອງເຈ ໂອ້ ຄັກແລ້ວ ດີແລ້ວ ເຂົ້າຫ້ອງເຈ. ເຈ ເຈບໍ່ມີເງິນ ບໍ່ມີເງິນພໍຊິໄດ້ຕູດໃນຈັກບາດເນາະ. ຢືມແດ່ເຈ ແສນໜຶ່ງເອົາເທົ່າໃດ? ເອົາ ແສນລະ 10,000 ກີບ. ຄືຢູ່ເດ້ແບບນັ້ນເນາະ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ໄມ້ອັນນີ້ນະ ເພິ່ນເອົາມາຄືນນີ້ເນາະ. ພໍດີເລີຍ ເຫັນໄມ້ກຸມພານະ ເທ. ເອົາຂຶ້ນມາໃຊ້ກັນ. ຫຶ? ຂຶ້ນມາໃຊ້ ອັນນັ້ນໄມ້ແປ້ນນ້ອງເກົ່າຫັ້ນແຫຼະ ນ້າສາວນ້ອງຢືມເຮັດຫ້ອງນ້ຳ ແລ້ວກະຊ່າງເພິ່ນຕັດເບິດ ຕັດຄົນລະເຄິ່ງ ແລ້ວມາແທນ. ແມ່ນ ລາວເລີຍຊື້ມາແທນ. ໄມ້ນີ້ຈະຕ້ອງຫາລຽງໝ່ອງມ້ຽນດີໆ. ເອົາໄວ້ມາຂຸດ ໃຊ່ ຕາກລົມຕາກຝົນອີກ. ບໍ່ ນີ້ຕາລາງ ໃຊ່ ຕາລາງໃດ? ໃຊ່ ບ່ອນອັນນີ້ ບ່ອນຂີ້ຕະໄພ ເອີຍ ບໍ່ແມ່ນ ບ່ອນຊານເຈົ້ານະ. ແມ່ນ. ວິດຢູ່ບໍ່? ບໍ່ວິດດອກ ອ້າຍວ່າ ບໍ່ວິດ. ເຮືອນຫອມເນາະ. ບໍ່ ລ້ຽງໄວ້ດີໆ ກໍໜ້າຊິໄດ້ຢູ່ດອກ ອ້າຍວ່າ ເອົາແບບ ເຮັດແບບນັ້ນນະ ເອົາທາງຕັ້ງແບບນີ້ເນາະ ເນາະ ບ່າວບຸນເນາະ. ນີ້ເອົາເຮັດແບບນີ້ນະ ນີ້ແຕ່ລະເສັ້ນນີ້ເອົາຂຶ້ນແບບນີ້ ແບບນີ້ ແບບນີ້ ແລ້ວເຮົາກໍ ອັນນີ້ຜູ້ບ່າວ ໂອ້ໂທ້ ຫຍັງບາດນີ້ ໂອ້ໂທ້ ຂະບວນລົດມາໃສນີ້ ເຮີ້ຍ ຜູ້ ໂອ້ ເຮີ້ຍ ຂະບວນໃຫຍ່ເດ້ ວ້າວ ໂອ້ຍ ເອົາ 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 ຂະບວນມາໃສນີ້ ພິລຶກເດ້ນີ້ ອໍ ໄບເກີ ໄບເກີ ໂອ້ ສາມໜຸ່ມສາມມຸມຕົວະນີ້. ຕົກໃຈຄິດວ່າໃຜ ບ່າວຍາວ ບ່າວຕູນ ບ່າວໃຜນີ້ ເຮີ້ຍນີ້ ເຮີ້ຍນີ້ ໂອ້ ເຫັນ ເຮີ້ຍ ໂອ້ ເຮີ້ຍ ໂອ້ຍ ໂອ້ ຜູ້ນີ້ ບ່າວໄລ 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 ບ່າວຍາວ ໂດຍ ສະບາຍດີເດີ ຫາກໍຮອດໂລດນີ້ເນາະ. ຖືກໄດ໋ ກໍຖືກແລ້ວເວົ້າ. ຂີ່ບໍ່? ຄືວ່າແຄ່ນັ້ນ. ເອົ້າ ບໍ່ມີຫົວຂີດ ຖືກແລ້ວຕິ. ແຕ່ລະຄົນກໍມີຫົວຂີດເບິດກໍແມ່ນແຫຼະ ຖືກແຫຼະ ແມ່ນຄວາມລາວເວົ້າຢູ່. ເອົ້າ ລົດຄືພາກັນປຽກເບິດອັນນີ້. ອ້າວ ມັນ ຢູ່ໝ່ອງໄອ້ດ່ານ ຝົນຕົກ. ບັດ ແຖວນີ້ຝົນຕົກບໍ່ແຖວນີ້? ບໍ່ ເຊໂປນບໍ່ມີຮອດຝົນ. ໂອ້ ພີ່ນ້ອງເອີຍເນາະ ມາແລ້ວຫິວເຂົ້າແລ້ວເນາະນີ້ເນາະ. ຍັງບໍ່ໄດ້ພາກັນກິນບໍ່? ຍັງເຫົ່າຢູ່ ບໍ່ເຊົາເຫົ່າຢູ່ບໍ່? ຍັງຢູ່ ໂອ້ຍ ແຮກຫຼາຍເດືອນແລ້ວ. ກິນບໍ່ເຮີ້ຍ? ຊື້ມາແຕ່ອັນນັ້ນບໍ່ນີ້? ຊື້ມາລົງກິນແລ້ວນະ ເບິ່ງຂ້ອຍລະ. ບັດຍາມຊື້ມາ ຊວນຊື້ ບໍ່ຊື້ໄດ໋. ອ້າວ ຂ້ອຍຊື້ຕີນໄກ່ເດ້. ແມ່ນແຫຼະເນາະ ລັກກິນໂລດ. ປິດເອົາ ປິດເອົາ. ໂດຍໆ ຂອບໃຈຫຼາຍໆ. ເອົາໄປໃສ່ເປັນໝາກກໍບໍ່ກະ. ຕ້ອງແບ່ງກັນເນາະ. ບໍ່ມີເດ້. ລົດບໍ່ບຸນ ຄືຢູ່ບ້ານຕົວະ. ລຸງຈະເອົາເມືອບໍ່? ລາວບໍ່ໄດ້ເອົາມາ. ກໍບໍ່ມາເລີຍບໍ່? ເອົາ ເຈົ້າບໍ່ໄດ້ເອົາຂຶ້ນມາບໍ່? ລາວບໍ່ໄດ້ເອົາມາ. ໄປຫາເງິນບໍ່ທັນ. ເພາະວ່າ 7-8 ແສນ ແຕ່ນ້ຳມັນ 10 ກວ່າລິດນີ້ ໃຊ້ໄຫວເນາະ. ໃຊ້ຊົ່ວແຕ່ມື້ນີ້ກິນໄປຖິ້ມໄວ້ນີ້. ແຕ່ຂ້ອຍລົດຈັກກໍຍັງມີປັນຍາເຕີມຢູ່ນະ. ເອົາ ກໍໄວ້ນີ້ກ່ອນ. ຖິ້ມແດ່ ກິນໝາກໂມບັດນີ້ມາຖິ້ມກ້ານລົດໝູ່. ໂອ້ຍ ໄດ້ຫຍັງ? ນີ້ມີແຕ່ນີ້ແຫຼະ ຊື້ມາກິນນີ້ແຫຼະ. ກິນໄກ່ຈະດີ ຂຶ້ນແຕ່ບົນບໍ່ມີເລີຍເນາະ. ຄືເຫັນລູກຊາຍບໍ່ສະບາຍ ເປັນໃດ? ໄຂ້ແດ່ ເປັນໄຂ້ນີ້ແຫຼະ. ອໍ ໂດຍ ເບິດໄປ 2 ລ້ານເມື່ອວານນີ້. ແນວມັນໄປໂຮງໝໍ ແນ່ບໍ່? ນະ ໄຂ້ແນ່. ບໍ່ນັ້ນກໍບໍ່ໃສ່ສະໂລມ ເພິ່ນກໍບໍ່ເຊົາຈັກເທື່ອ. ເອົາດີເດ້ ໄຂ້ຄຸມື້ນີ້. ນ້ອງເອີຍ ແຊບຢູ່ ຂອບໃຈຫຼາຍ. ຂ້ອຍກໍນຶກວ່າມັນເປັນແບັກທີເຣຍນັ້ນນະ. ເຈົ້າເອົາມາໄດ້ ເບົາຍາວ ຄືວ່າໄປເອົາທີ່ຢູ່ທີ່ນອນລຸນນວນອີກ. ກະຊິໄປຊື້ແຫຼະ. ເຮັດພໍໃຫ້ລອດຊິໄດ້. ບໍ່ ອັນ ແນ່ເນາະ ບັດຊິເອົາອອກມາດີເນາະ ອອກມາບໍ່ໄດ້ ບັດຊິເອົາມານອນນີ້ແຫຼະ. ບໍ່ ລົດບ່າວບຸນບ້ານ ລົດເມຍລາວວ່າ. ໂດຍ. ໂອ້ ລາວຊິງນຳກົ້ນລາວກໍບໍ່ທັນ. ເປືອງມັນຄືຕາຍ. ເປືອງມັນບໍ່? ເປືອງເດ້ ເປືອງເດ້ 125 ນີ້ ເປືອງ ເປືອງ. ເນາະ ໂອກໆ ມານຳກົ້ນລາວກໍບໍ່ທັນ. ເພິ່ນຂຶ້ນມາແລ້ວເຕີມເບິດແສນຫ້າ. ເພິ່ນຍັງບໍ່ໄດ້ເຕີມຢູ່. ບໍ່ເຕີມ ລົດລຸ້ນນີ້ນະ ບໍ່ເຕີມ ລຸ້ນນີ້ນະ 110 ນີ້ 500 ໂຕນີ້ນະ 125 ນີ້ ຕັດໂກໂກ້ໂລດ ເຈົ້າເລັ່ງໄວນີ້ ບົກລົງຄັກປານຫຍັງນີ້. ນີ້ນະ ແມ່ນ ດີໂວກັບ ແມ່ນໆ ອັນດຽວກັນແຫຼະ. ເພາະວ່າຂອງຂ້ອຍໃສ່ເມື່ອວານນີ້ແສນໜຶ່ງ ແລ້ວກະບໍ່ໄດ້ໄປທາງໃດເດ້ ກັບອອກມາແລ້ວກະຂີ່ມານີ້ແຫຼະ. ຂີ່ ເພາະວ່າຊຸມເຈົ້ານີ້ໄດ້ 70 ປາຍກວ່າຫຼັກພຸ້ນໃດ໋ ຕໍ່ລິດນີ້ນະ. 76 ພຸ້ນ. ໄປໂຮງຮຽນ ລົດຢູ່ ສາມລົດບານ. ລົດ ຕົວນັ້ນ ກວ່າຕົວນີ້ຢູ່ ຕົວນີ້ປະມານ 40 ຫຼື 50 ແຫຼະ ປະມານນີ້ແຫຼະ ຕໍ່ລິດໜຶ່ງ. ປະມານນັ້ນແຫຼະ ພີ່ນ້ອງເອີຍ. ສົມເພິ່ນໄວ້ຫັ້ນແຫຼະ ວ່າມັນກໍເປືອງທຳມະດາແຫຼະເນາະ. ດຳນາກໍວ່າ ດຳນາໝູ່ເນາະ ໂອ້ໂອ້ ໄປໂຕນໃສ່ວັງນັ້ນ ເຊື່ອແຕ່ໝວກຢຽບນ້ຳໃສ່ຂ້ອຍໄດ້ ໂອ້ຍ ໄປເຈົ້າເນາະວ່າ ເອີຍ ຢາກໄດ້ກ່ອນເນາະ ຈາກໂລດ ໄປຢຽບໃສ່ເຈົ້າ ເຈົ້າ ໂອ້ ຍ ເຕັມຫົວເດ້ ແຕກຈ້າເນາະ ທາງນີ້ຢາກຮ້າຍແລ້ວວ່າແຊງເປີ ຂ້ອຍບໍ່ຮູ້ນະ ວິດແຊງຂ້ອຍແຕກ ແຕກກະທັກປັບລົງໄປ ເອີຍ ຂ້ອຍບອກລົດແຕກຈ້າວ່າ ໂອ້ ນ້ຳຈົນຫົງທາງບໍ່? ແມ່ນ ອໍ ນ້ຳມັນແຕກ ແລ້ວກໍບໍ່ຢາກຢູ່ຂ້າງຫຼັງແລ້ວບັດນີ້ ແຮງຢູ່ສະ ຢູ່ທາງນີ້ນີ້ ຍັງດີແຕ່ວ່າແບບຊ່ວງ ມັນຄຶ້ມເນາະ ຕອນເຮົາຢູ່ເຮືອນເນາະ ຄຶ້ມບາງແຮງໆ ຂ້ອຍຄິດວ່າຝົນຕົກທາງອື່ນແລ້ວວ່າ ແມ່ນ ແລ້ວພັດເມຍຂ້ອຍໂທມາວ່າ ທາງບ້ານຝົນຕົກວ່າ ໄປບ້ານສີວິໄລ ພາລູກປຽກເບິດວ່າ ເອີ ໂອ້ ວ່າ ເອົາ ມາຮອດຈອດເຖິງເຊໂປນແລ້ວ ສາມໜຸ່ມເພິ່ນ ພີ່ນ້ອງເອີຍເນາະ ມາລົມກັບນ້ອງຫົວຕໍ່ກ່ອນເນາະ ເລັກໆຈັກໜ້ອຍ ພີ່ນ້ອງເອີຍເນາະ ໂອ້ຍ ໃສ່ໂກໂກ້ໄປ ໃສ່ໂກໂກ້ໄວ້ ພີ່ນ້ອງເອີຍ ໂອ້ ໄປອີກແລ້ວນີ້ ຜູ້ບ່າວນ້ອງຫົວ ຜູ້ບ່າວຫວຽດນ້ອງຫົວ ເມື່ອກີ້ນີ້ຮະ ຄົນໃນບ້ານບໍ່? ຄິດວ່າຫວຽດຊະດອກ ເອົາ ໂອເຄຊະໄດ໋ ລ່ຳລາແລ້ວໄດ໋ຂ້ອຍ ພີ່ນ້ອງເອີຍເນາະ ເມື່ອກີ້ນີ້ວ່າຊິໄດ້ປັບໜ້າດິນວ່າ ວ່າຊິໄດ້ປັບໜ້າໂຕນີ້ ເພາະວ່າປະຕູນັ້ນບອກລາຄາວ່າລົດເຂົ້າອ່ອນ ນ້ອງຫົວ ເຂົ້າສຸດເລີຍລາວວ່າໄດ້ ບໍ່ໄຫວລາວວ່າ ເກັບເງິນແມ່ນກ່ອນລາວວ່າ ພີ່ນ້ອງ ເສຍດາຍເງິນລາວວ່າ ໂອ້ຍ ພີ່ນ້ອງເອີຍເນາະ ແພງ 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 ພີ່ນ້ອງເອີຍເນາະ ລ່ຳລາແຫຼະ ພໍ່ແມ່ພີ່ນ້ອງເອີຍເນາະ ໄປສາວຄູ ໄປສາວຄູ ໂດຍ ສະບາຍດີ ສະບາຍດີເດີ ນ້ອງບຸດ ນ້ອງຫົວ ພີ່ນ້ອງເອີຍເນາະ ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງທີ່ຕິດຕາມເດີ ພົບພໍ້ກັນໃໝ່ເນາະ ເອົາ ສະບາຍດີເດີ ສາມໜຸ່ມເດີ ໂດຍ ພີ່ນ້ອງເອີຍເນາະ.